ຕຳຫຼວດກຳປູເຈຍບຸກຄົ້ນເຮືອນຫຼູສອງຫຼັງ, ຈັບກຸ່ມຜູ້ຕ້ອງສົງໄສກ່ຽວຂ້ອງກັບການຫຼອກລວງທາງອອນລາຍ 100 ກວ່າຄົນ. ສື່ທ້ອງຖິ່ນຂອງກຳປູເຈຍລາຍງານວ່າ, ຕອນເຊົ້າວັນທີ 5 ພຶດສະພາ 2026 ກອງບັນຊາການຕຳຫຼວດກຳປູເຈຍໄດ້ເປີດປະຕິບັດການຂະໜາດໃຫຍ່ ເພື່ອປາບປາມອາຊະຍາກຳຕົວະຍົວະຫຼອກລວງຜ່ານລະບົບໂທລະຄົມມະນາຄົມ ແລະ ເຄືອຂ່າຍອິນເຕີເນັດໃນເມືອງປອຍເປດ ແຂວງບັນເຕຍມຽນເຈີຍ ສາມາດຈັບກຸມຜູ້ຕ້ອງສົງໄສເປັນຊາວຕ່າງຊາດໄດ້ຫຼາຍກວ່າ 100 ຄົນ. ເຈົ້າໜ້າທີ່ໄດ້ເຂົ້າກວດຄົ້ນເຮືອນຫຼູສອງຫຼັງ, ພ້ອມທັງຄວບຄຸມຕົວຄົນຕ່າງຊາດຈຳນວນຫຼາຍ. ນອກຈາກນີ້ຍັງໄດ້ກວດຍຶດອາວຸດປືນສັ້ນ, ລົດໃຫຍ່ຫຼາຍຄັນ ແລະ ຂອງກາງອື່ນໆທີ່ກ່ຽວຂ້ອງກັບຄະດີ. ທັງນີ້, ການປາບປາມເຄືອຂ່າຍຫຼອກລວງທາງອອນລາຍ ແມ່ນພວມທະວີຄວາມເຂັ້ມງວດຂຶ້ນທົ່ວປະເທດ, ໂດຍເຂດປອຍເປດຖືກກຳນົດໃຫ້ເປັນໜຶ່ງໃນຈຸດສຳຄັນໃນການກວາດລ້າງ. ຂະນະນີ້ເຈົ້າໜ້າທີ່ພວມຢູ່ໃນຂັ້ນຕອນການກວດສອບສັນຊາດຂອງຜູ້ຕ້ອງສົງໄສ, ແຫຼ່ງທີ່ມາຂອງກາງ, ລວມເຖິງຄວາມເຊື່ອມໂຍງອາຊະຍາກຳຂ້າມຊາດອື່ນໆ ກ່ອນຈະດຳເນີນຄະດີຕາມລະບຽບກົດໝາຍຕໍ່ໄປ.